ການນຳແຂວງຈຳປາສັກເຂົ້າວາງພວງມາລາຮ່ວມອາໄລເຖິງດວງວິນຍານຂອງສະຫາຍ ເຈິນ ດຶກເລືອງ. ຕອນເຊົ້າວັນທີ 25 ພຶດສະພາ 2025 ທີ່ສະຖານກົງສຸນໃຫຍ່ຫວຽດນາມປະຈຳພາກໃຕ້ລາວ, ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ເຈົ້າແຂວງແຂວງຈຳປາສັກ ໄດ້ນຳພາຄະນະໂດຍຕາງໜ້າໃຫ້ຄະນະພັກອົງການປົກຄອງແຂວງ, ສະພາປະຊາຊົນແຂວງ ແລະ ປະຊາຊົນລາວຊາວແຂວງຈຳປາສັກ ໄດ້ເຂົ້າວາງພວງມາລາ ຮ່ວມພິທີໄວ້ອາໄລເຖິງດວງວິນຍານຂອງສະຫາຍ ເຈິນ ດຶກເລືອງ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 20 ພຶດສະພາ 2025 ຜ່ານມາ. ທ່ານ ອະລຸນໄຊ ສູນນະລາດ ໄດ້ລົງນາມປຶ້ມໄວ້ອາໄລ ໂດຍມີເນື້ອໃນຄຳໄວ້ອາໄລວ່າ ຕາງໜ້າໃຫ້ຄະນະບໍລິຫານງານພັກແຂວງຈຳປາສັກ ແລະ ອົງການປົກຄອງແຂວງຈຳປາສັກ ມີຄວາມໂສກເສົ້າເສຍດາຍຢ່າງຍິ່ງໃຫຍ່ຕໍ່ການຈາກໄປຂອງສະຫາຍ ເຈິນ ດຶກເລືອງ ເຊິ່ງເປັນການສູນເສຍນັກປະຕິວັດຜູ້ກ້າແກ່ນ, ຜູ້ນຳທີ່ແສນເຄົາລົບຮັກຂອງພັກລັດ ແລະ ປະຊາຊົນຊາວຫວຽດນາມ, ເປັນການສູນເສຍເພື່ອນມິດສະຫາຍທີ່ສະໜິດສະໜົມ ແລະ ໃກ້ຊິດຂອງພັກລັດ ແລະ ປະຊາຊົນລາວ. ສະຫາຍເປັນຜູ້ໜຶ່ງທີ່ມີການປະກອບສ່ວນຢ່າງໃຫຍ່ຫຼວງເຂົ້າໃນພາລະກິດສ້າງສາພັດທະນາ ແລະ ປົກປັກຮັກສາປະເທດຫວຽດນາມ, ປະກອບສ່ວນສຳຄັນໃນການເສີມຂະຫຍາຍ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງຫວຽດນາມ-ລາວ. ທ່າມກາງຄວາມໂສກເສົ້າອາໄລຢ່າງສຸດຊຶ້ງ, ພວກຂ້າພະເຈົ້າຂໍແບ່ງເບົາຄວາມທຸກໂສກມາຍັງພັກລັດ ແລະ ປະຊາຊົນຫວຽດນາມ ກໍຄືຄອບຄົວ, ຍາດຕິພີ່ນ້ອງຂອງສະຫາຍມາ ນະ ໂອກາດນີ້ດ້ວຍ. ພວກຂ້າພະເຈົ້າຮັບຮູ້ເຖິງຄຸນງາມຄວາມດີອັນໃຫຍ່ຫຼວງຂອງສະຫາຍ ທີ່ມີຕໍ່ພັກລັດ ແລະ ປະຊາຊົນສອງຊາດ, ສອງພັກ ແລະ ຂໍຈົດຈຳຄຸນງາມຄວາມດີຂອງສະຫາຍໄວ້ໃນດວງໃຈຕະຫຼອດໄປ. ຂໍໃຫ້ດວງວິນຍານຂອງສະຫາຍ ເຈິນ ດຶກເລືອງ ອະດີດປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ຈົ່ງໄປສູ່ສຸຄະຕິເທີ້ນ. ໃນໂອກາດນີ້, ທ່ານ ອະລຸນໄຊ ສູນນະລາດ ເຈົ້າແຂວງຈຳປາສັກ ໄດ້ພົບປະກັບທ່ານນາງ ຕະ ເຟືອງຢຸງ ກົງສຸນໃຫຍ່ແຫ່ງ ສສ ຫວຽດນາມ ປະຈຳພາກໃຕ້ລາວ ເພື່ອແລກປ່ຽນແຜນຊຸກຍູ້ການພົວພັນຮ່ວມມື. ພ້ອມນັ້ນ, ແຂວງຈຳປາສັກໄດ້ສົ່ງໂທລະເລກສະແດງຄວາມໂສກເສົ້າສະຫຼົດໃຈໄປຍັງບັນດານະຄອນ ແລະ ແຂວງຂອງ ສສ ຫວຽດນາມ ທີ່ມີການແຫກສ່ຽວກັບແຂວງຈຳປາສັກມາ ນະ ໂອກາດນີ້ດ້ວຍ.